ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນມື້ວັນທີ 5 ທັນວາ 2025 ທີ່ຜ່ານມານັ້ນ, ທ່ານປູຕິນ ປະທານາທິບໍດີຂອງຣັດເຊຍ ກໍໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ປະເທດອິນເດຍຢ່າງເປັນທາງການ. ຖືເປັນການຢ້ຽມຢາມຕ່າງປະເທດ ຫຼືວ່າຢ້ຽມຢາມປະເທດອິນເດຍຄັ້ງທຳອິດ ນັບຕັ້ງແຕ່ສົງຄາມລະຫວ່າງຣັດເຊຍກັບຢູເຄຣນລະເບີດຂຶ້ນ ແລະ ກໍເປັນຄັ້ງທີ 10 ນັບຕັ້ງແຕ່ທ່ານຂຶ້ນມາດຳລົງຕຳແໜ່ງເປັນປະທານາທິບໍດີຂອງຣັດເຊຍ, ທ່າມກາງແຮງກົດດັນຈາກພາສີນຳເຂົ້າສິນຄ້າຂອງສະຫະລັດອາເມລິກາຕໍ່ອິນເດຍສູງເຖິງ 50%. ການພົບກັນຄັ້ງນີ້ ທັງສອງປະເທດໄດ້ຕົກລົງຮ່ວມມືກັນໃນຫຼາຍໆດ້ານ, ບໍ່ວ່າຈະເປັນທາງດ້ານການທະຫານ, ອາວະກາດ, ດ້ານເສດຖະກິດ ແລະ ການສົ່ງເສີມການຄ້າລະຫວ່າງສອງປະເທດໃຫ້ນັບມື້ນັບຫຼາຍຂຶ້ນ ແລະ ຕັ້ງເປົ້າໃຫ້ມີມູນຄ່າສູງເຖິງ 100,000 ລ້ານໂດລາສະຫະລັດ. ທາງດ້ານການທະຫານນັ້ນ, ທັງສອງປະເທດໄດ້ຕຽມປຶກສາຫາລືກ່ຽວກັບການຜະລິດເຄື່ອງບິນຍຸກທີ 5 ซู 57 ຮ່ວມກັນ, ໂດຍຣັດເຊຍຈະມີການສົ່ງມອບ ຫຼືວ່າມີການຖ່າຍທອດເຕັກໂນໂລຊີການຜະລິດບາງສ່ວນໃຫ້ກັບປະເທດອິນເດຍ. ຂະນະດຽວກັນ, ທາງດ້ານເສດຖະກິດ, ສອງປະເທດກໍປະກາດເລັ່ງການຫຼຸດຜ່ອນການຖືຄອງສະກຸນເງິນໂດລາລົງ, ໂດຍຈະມີການເຊື່ອມໂຍງລະບົບການຊຳລະສະສາງເງິນຕາຂອງຣັດເຊຍ ແລະ ລະບົບການຊຳລະສະສາງເງິນຕາຂອງອິນເດຍເຂົ້າໄວ້ດ້ວຍກັນ. ເຊິ່ງປັດຈຸບັນນີ້ການຄ້າຂອງສອງປະເທດແມ່ນໃຊ້ການຊຳລະສະສາງດ້ວຍສະກຸນເງິນທ້ອງຖິ່ນ, ເງິນຣູເບິນ ແລະ ເງິນຣູປີ ກວມເຖິງ 90% ແລ້ວ. ພ້ອມກັນນັ້ນ, ອິນເດຍເອງກໍໄດ້ບັນລຸຂໍ້ຕົກລົງເຊົ່າເຮືອດຳນ້ຳພະລັງງານນິວເຄລຍຈາກຣັດເຊຍ ເພື່ອໄວ້ຄອຍກວດກາໜ້ານ້ຳຂອງຕົນເອງ, ເຊິ່ງມູນຄ່າເຊົ່າເຮືອດຳນ້ຳພະລັງງານນິວເຄລຍຂອງຣັດເຊຍໃນຄັ້ງນີ້ນັ້ນ ມີມູນຄ່າສູງເຖິງ 2,000 ລ້ານໂດລາສະຫະລັດ ແລະ ມີໄລຍະເວລາໃນການເຊົ່າສູງເຖິງ 10 ປີ. ການຢ້ຽມຢາມປະເທດອິນເດຍຂອງທ່ານວລາດີເມຍ ປູຕິນ ໃນຄັ້ງນີ້ ເກີດຂຶ້ນໃນທ່າມກາງທີ່ປະເທດຣັດເຊຍ ແລະ ປະທານາທິບໍດີປູຕິນຂອງຣັດເຊຍນັ້ນ ຖືກຄວ່ຳບາດຈາກນານາຊາດ ແລະ ຖືກສານອາຍາລະຫວ່າງປະເທດອອກໝາຍຈັບ. ພ້ອມກັນນັ້ນກໍຖືເປັນການທ້າທາຍອຳນາດຂອງ EU ແລະ ອຳນາດຂອງອາເມລິກາ ທີ່ສັ່ງຫ້າມບັນດາປະເທດຕ່າງໆ ຫ້າມຮ່ວມມື ແລະ ຄ້າຂາຍຮ່ວມກັບຣັດເຊຍ, ເຊິ່ງບໍ່ເວັ້ນແມ້ແຕ່ປະເທດອິນເດຍ. ແຕ່ການຢ້ຽມຢາມປະເທດອິນເດຍຂອງທ່ານປູຕິນໃນຄັ້ງນີ້ນັ້ນ, ສານອາຍາລະຫວ່າງປະເທດແມ່ນບໍ່ສາມາດທີ່ຈະເຮັດຫຍັງກັບທ່ານປູຕິນໄດ້, ເພາະປະເທດອິນເດຍນັ້ນບໍ່ໄດ້ເປັນພາຄີ ຫຼື ບໍ່ໄດ້ເປັນສະມາຊິກຂອງສານອາຍາລະຫວ່າງປະເທດ. ເພາະສະນັ້ນ ຈຶ່ງບໍ່ສາມາດສັ່ງອິນເດຍນັ້ນຈັບທ່ານປູຕິນສົ່ງໃຫ້ສານອາຍາລະຫວ່າງປະເທດໄດ້. ດ້ານໜຶ່ງ, ປະເທດອິນເດຍເອງກໍບໍ່ສົນກັບຄຳນາບຂູ່ຕ່າງໆຂອງສະຫະພາບ EU ແລະ ຄຳນາບຂູ່ຂອງສະຫະລັດອາເມລິກາຢູ່ແລ້ວ, ເພາະປະເທດອິນເດຍນັ້ນເປັນປະເທດທີ່ມີຂະໜາດໃຫຍ່, ມີປະຊາກອນເປັນຈຳນວນຫຼວງຫຼາຍ ຫຼືວ່າເປັນອັນດັບໜຶ່ງຂອງໂລກ, ເປັນຕະຫຼາດບໍລິໂພກຂະໜາດໃຫຍ່ ຫຼືວ່າມີກຳລັງຊື້ສູງ. ເພາະສະນັ້ນ ປະເທດຕ່າງໆຈຶ່ງຕ້ອງການຜູກມິດ ແລະ ບໍ່ກ້າຂັດຂວາງ ຫຼືວ່າບີບອິນເດຍຫຼາຍຈົນເກີນໄປ, ທ່ານຜູ້ຊົມ. ສະບາຍດີ.